ກາບທັກທາຍສະບາຍດີພີ່ນ້ອງເບິດສູ່ໝ່ອງສູ່ບ່ອນ. ມື້ນີ້ກະລົງມາຫໍອີກຄືເກົ່າພີ່ນ້ອງເອີຍ, ລົງມາຫໍເຈົ້າປູ່ ເພາະວ່າມີຄົນເພິ່ນມາແກ້ບະແກ້ບົນ, ເພິ່ນບະໄວ້ແລ້ວ ໄດ້ສົມຄວາມມຸ່ງມາດປາດຖະໜາ ເພິ່ນກໍມາແກ້. ເຮົາກໍລົງມາຮ່ວມເພິ່ນເນາະ, ເພິ່ນເອົາງົວມາແກ້ບະພີ່ນ້ອງເອີຍ. ໄປ ເຮົາເຂົ້າໄປເບິ່ງທາງໃນກັນເລີຍພີ່ນ້ອງເອີຍ. ໂອ້ ເພິ່ນລົ້ມງົວ ເອົາງົວມາແກ້ບະມື້ນີ້. ໜັງມັນແຫ້ມຫ້ອຍໆຢູ່ ໜັງມັນ. ບົກເດືອນ 5 ບໍ່? ໂອ້ ບັກບົກນ້ອຍເນາະ. ງົວນ້ອຍ ງົວນ້ອຍ ບົກນ້ອຍ. ຄືງົວໃຫຍ່ ງົວໃຫຍ່ບົກນ້ອຍ. ວາງໄວ້ບໍ່ທັນເລີຍ ຈະມັນກິນໄດ້ ຈັ່ງຊັ້ນແຫຼະ ກິນໄດ້ແນ່. ໂອ້ ບໍ່ທັນໄດ້ກ້ອຍແຈ່ວເນາະ ບໍ່ມີແຈ່ວ. ກ້ອຍແຈ່ວນະເວີຍ. ໃຜຊິກ້ອຍແຈ່ວ ເຈົ້າໝົດ. ນີ້ບ່ອນເພິ່ນເອົາມາໃນຮ້ານມັນ ໃນຮ້ານນັ້ນ. ຢູ່ຮ້ານເຈົ້າປູ່ນີ້ ເຄື່ອງປຸງເຄື່ອງແຕ່ງເພິ່ນເອົາມາເບິດແລ້ວແຫຼະ. ເພິ່ນກຳລັງຂົ້ວງົວເຜົາພີ່ນ້ອງເອີຍ. ຂົ້ວແລ້ວເຜົາແລ້ວກະເອົາຫົວ ເອົາອັນນັ້ນ ຕີນ ເອົາເຄື່ອງໃນຄົບໄປ ເອົາໄປຂອບບອກເຈົ້າປູ່. ໂອ້ ທາງດ້ານນັ້ນຫໍເຈົ້າປູ່ກໍໄດ້ ທາງນັ້ນກໍພີ່ນ້ອງລົງມາຮ່ວມແກ້ບະແກ້ບົນ. ຖືວ່າລ້ຽງບ້ານກໍແລ້ວແຫຼະພີ່ນ້ອງເອີຍ ແຕ່ວ່າຍັງມີຄອບຄົວໜຶ່ງທີ່ເພິ່ນມາບະໄວ້ ເພິ່ນກໍໄດ້ສົມຄວາມມຸ່ງມາດປາດຖະໜາ ຫາເງິນຫາຄຳໄດ້ກໍເລີຍມາແກ້ ເພິ່ນບະງົວ ງົວຕົວໜຶ່ງ ເພິ່ນກໍໄດ້ມາແກ້. ງົວກໍໂຕໃຫຍ່ເຕີບ ງົວເຜົາພໍດີ ພໍດີກິນ. ເຮັດກິນເຮັດຢູ່ແລ້ວກໍຊິບອກຂອບຈຳເຈົ້າປູ່ແລ້ວກໍເອົາໄປສູ່ກັນກິນຢູ່ຮ້ານເຈົ້າປູ່. ໂອ້ ນີ້ເຈົ້າພາບເພິ່ນທັງ ຜ.ອ. ສະບາຍດີ ສະບາຍດີ. ເຈົ້າ ສະບາຍດີ. ເຈົ້າພາບເພິ່ນ ເພິ່ນໄດ້ສົມຄວາມມຸ່ງມາດປາດຖະໜາແລ້ວມາແກ້ໄດ້ນີ້ເນາະ. ເຈົ້າ ເຈົ້າ. ໂອ້ ແມ່ນແຫຼະ ແກ້ບະ ແກ້ບົນ ບະເພິ່ນເດ້ ປີໃໝ່ແລ້ວກໍມາແກ້. ໂອ້ ບະປີກາຍນີ້. ແມ່ນແຫຼະ. ຮອດຂວບກໍມາແກ້ ວ່າຊັ້ນຊະ. ໂອ້ ຖືວ່າມື້ນີ້ຫຼັງປີໃໝ່ມື້ໜຶ່ງວ່າຊັ້ນຊະ. ມາແກ້ຫຼັງປີໃໝ່ເນາະ. ງົວຕົວໜຶ່ງ. ໂອ້ ໂດຍ ໂດຍ ໂດຍ. ສົມຄວາມມຸ່ງມາດປາດຖະໜາແລ້ວ. ຈັ່ງໃດກໍໃຫ້ຢູ່ດີມີແຮງຕໍ່ໄປ ສົມຄວາມມຸ່ງມາດປາດຖະໜາ ຄ້າຂາຍລ່ຳລວຍ ທັງເຈົ້າພາບເພິ່ນ ທັງ ຜ.ອ. ເພີ່ມເຂນ. ໃຄແນ່ແຕ່ຮົ່ມດີເນາະມື້ນີ້ ບໍ່ທັນໄດ້ສວຍປານໃດ ຮົ່ມ. ທາງນີ້ແມ່ຄົວ ເປັນຜູ້ແຕ່ງຢູ່ຄົວກິນ ຄົວແລ້ວປາດ ເປັນແຂ້ງເປັນຂາກໍມາໃຫ້ທາງແມ່ຄົວເພິ່ນເຮັດກິນເຮັດຢູ່. ຕອນນີ້ກໍບັນຍາກາດຍັງເຊົ້າຢູ່ ຕາເວັນກຳລັງຂຶ້ນ ອາກາດດີ ອາກາດບໍລິສຸດແຖວນີ້ກໍໄດ້. ມາເບິ່ງບ່ອນຫໍເຈົ້າປູ່ນີ້ແປກພີ່ນ້ອງເອີຍ ແປກບ່ອນຮ່ອງນີ້ພີ່ນ້ອງເອີຍ ຮ່ອງນີ້ ທຳມະດາມັນຊິໄຫຼລັດມານີ້ເນາະ ໄຫຼລັດມານີ້ ຮ່ອງມັນຕົກມານີ້ ແຕ່ມັນບໍ່ໄຫຼລັດ ເພາະວ່າດອນປູ່ຕາ ປູ່ຕາຢູ່ດອນນັ້ນ ມັນຈະໂຄ້ງ ນ້ຳນີ້ ຮ່ອງນີ້ໄຫຼໂຄ້ງອ້ອມປູ່ຕາ ອ້ອມໄປທາງດ້ານຫຼັງ ອ້ອມໄປແລ້ວກ່ຽວມາທາງດ້ານນີ້ ຮ່ອງຈະມາຕົກໃສ່ນີ້ຄືເກົ່ານີ້ ຮ່ອງຕົກມາໃສ່ນີ້ຄືເກົ່ານີ້ ຮ່ອງ ຖືວ່າຮ່ອງນີ້ອ້ອມເລີຍ ບໍ່ໄດ້ ບໍ່ໄຫຼລັດ. ໂຕນີ້ມັນເປັນຄໍຄີບໃກ້ໆ ແຕ່ວ່າບໍ່ໄຫຼລັດ. ຄ້າຍໆວ່າເຈົ້າປູ່ເຈົ້າຕາເພິ່ນຮັກສົມຮັກສາ ເພິ່ນບໍ່ໃຫ້ນ້ຳມານີ້ ເພິ່ນໃຫ້ນ້ຳໄຫຼໄປຫັ້ນ. ອັນນີ້ກໍເປັນຄວາມເຊື່ອບຸກຄົນເດີພີ່ນ້ອງເດີ. ແຕ່ລະບ້ານແຕ່ລະບ່ອນກໍຄືຊິມີຄືກັນເນາະ ເປັນທາງເພິ່ງຈິດໃຈ ມາຂອບມາບອກ ຜູ້ໃດໄດ້ບາໄດ້ບຸນຫຍັງກໍໄດ້ສົມຄວາມມຸ່ງມາດປາດຖະໜາ ເພິ່ນກໍມາແກ້ມາປົດ. ໂອ້ ຜ້າເພິ່ນເຂົ້າຂະໜາດເນາະ ຂອງພໍ່ເຖົ້າ. ໂອ້ ຄັກອີ່ຫຼີ ຜ້າເຫຼື້ອມມາບໆເລີຍ. ເຈົ້າກວນໃຫຍ່ເພິ່ນ ຜູ້ນຸ່ງເສື້ອຂາວ ເຈົ້າກົກ ເຈົ້າເຫຼົ່າ. ໂອ້ ແມ່ນຫຍັງລະນີ້? ໂອ້ ຂອງແທ້ ໂອ້ ດອງ ໂອ້ ຢາດີເດ້ນີ້. ແມ່ນຫຍັງ? ບໍ່ແມ່ນມີ ພະຍາດ ໂພນຫຍັງແດ່? ເຂົ້າຫໍ້ ພະຍາດປວກເຄືອເຂົ້າຫໍ້ ແລ້ວກໍນ້ຳເຜິ້ງ. ໂອ້ ໂພນຫຍັງແດ່ບາດນີ້? ບໍ່ມີບໍ່? ໂພນເໝັນ ໂພນເຍືອງ ມີເບິດ ປາດ ສີ່ຊະນິດ. ສັບພະຄຸນມັນເດ້ ມີດີຫຍັງແຫຼະ? ຖືກຕັກ ຖືກຕັກເລີຍພີ່ນ້ອງເອີຍ. ສາມກຶກ ງຶກສາມເທື່ອ. ໂຕ ທ່ານຮອງໃນບ້ານເພິ່ນວ່າ ສາມກຶກ ງຶກສາມເທື່ອ. ເອົາເສຍຂານເຢັນລອງເບິ່ງດູ ໃຫ້ເພິ່ນຄຶບເບິ່ງ. ໂອ້ ຢາສະໝຸນໄພພື້ນບ້ານເຮົານີ້ຄັກຂະໜາດ ຄຶກຄັກເລີຍ. ວານນີ້ວ່າຊິລົງເມືອບ້ານ. ເຈົ້າພາບເພິ່ນເອົາແລ້ວບໍ່? ເຈົ້າພາບເພິ່ນເອົາແລ້ວບໍ່? ເອົາແລ້ວໃດ໋. ສາມກຶກ ງຶກສາມເທື່ອນະ ສອງແລ້ວ ສອງແລ້ວ ຊອດສອງແລ້ວ. ສະແດງວ່າຫົກເທື່ອແລ້ວຊັ້ນ ງຶກນີ້. ມັນໄດ້ຊ່ວຍ ປ້າ ຕົວເຫື່ອ ຮະ ໂອ້ ໂຕ ມັນມາ ເຫື່ອກຳລັງດີ. ອັນແມ່ນີ້ເອົາມາ ກຳລັງກິນນີ້ ນີ້ ເອົາ ກຳລັງລົງມືໄດ໋. ໃຫ້ພໍ່ເຖົ້າລອງກ່ອນ. ເປັນໃດພໍ່ເຖົ້າ? ຄັກຢູ່ເນາະ. ຄັກໆໆ ໃຫ້ພໍ່ເຖົ້າເອົາກ່ອນດອກ ຫຼານເຂີຍຈັ່ງຊິເອົານຳຫຼັງ. ໂອເຄ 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 ໃຫ້ເພິ່ນກິນກ່ອນ. ມີແຕ່ພໍ່ເຖົ້າແທນ. ໄປ ໃຫ້ພໍ່ເຖົ້ານີ້ກິນເບິ່ງກ່ອນ ແຊບຢູ່ບໍ່ ຫຼືຈັ່ງໃດ? ເປັນໃດພໍ່ເຖົ້າ ຜ່ານບໍ່? ໂອ້ຍ ຜ່ານ ໂອເຄເນາະ. ກິນນຳເພິ່ນກ່ອນບາດນີ້. ແຊບ ເຜົາ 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 ກິນແບບພີ່ນ້ອງເອີຍ. ເອົາມາ ເບິ່ງມາ ມາ ເອົ້າ ນີ້ກໍພໍ່ເຖົ້າຄືກັນນີ້ກໍໄດ້. ເປັນໃດພໍ່ເຖົ້າ ຄັກບໍ່? ເອົາໄວ້ນີ້ໄດ້ບໍ່? ເອົາຢູ່ ຕົກກະປູກມັນແລ້ວ. ໂອ້ຍ ຊອຍທາງ ໂອ້ຍ ເຈົ້າຊິບອກວ່າຄັກແທ້ເຮັດແບບນີ້ ປູກມັນເລີຍດຽວ ສົງໄສຢູ່. ເອົາເງິນຖິ້ມໂທລະສັບ ເດີນແນ່ເນາະ ນ້ຳກິນບໍ່ເລີຍ. ບໍ່ກິນຫຼາຍນ້ຳເລີຍ ບໍ່ຫຼັງທາງຜູ້ ສັນອີ່ມ. ໂອ້ ໄດ້ຈ້ະ ພະຍາຍາມໂຕ ຈັກໜ້ອຍຮັບດອກ. ມັນເຊົາເຂົາເລີຍເດ້ ເບິດຄົມເລີຍ. ໂອ້ຍ ບໍ່ໄປລ້າງກໍພໍເອງ ເລີ່ມມາເດີ. ໂອ້ ຕົວເຫື່ອເພິ່ນນີ້ເນາະ ໂອ້ ນີ້ຍ່ອຍ ນີ້ຍ່ອຍ ຫຼາຍ ຫຼາຍກວ່າໝູ່ ນີ້ຍັງຫຼາຍສຸດໆນີ້ ບໍ່ຕ້ອງບໍ່ ເພາະວ່າມັນສະ ແມ່ນເບິດສອງຄົນນີ້ ຄົນມີກຳລັງ. ໂອ້ ພໍ່ເຖົ້າເຫື່ອສາດອອກເນາະ ຄັນມີເຫື່ອແລ້ວມີແຮງເພິ່ນວ່າ. ແມ່ນແຫຼະ ໂບລານເພິ່ນວ່າບໍ່ຜິດເດ້ ຄົນມີເຫື່ອມີແຮງ. ເພິ່ນບໍ່ໄດ້ເວົ້າໄດ້ວ່າມີແຮງຊື່ ຄັນຄົນມີເຫື່ອແລ້ວມີແຮງ ເຫື່ອອອກກໍມີແຮງ ມີເຫື່ອມີແຮງ. ແມ່ນຢູ່ ແຕ່ວ່າມີເຫື່ອມີແຮງໄປຫຍັງ ເນາະ. ເອົ້າ ເຈົ້າກວນເພິ່ນເອົາໄປຂອບບອກເດີບາດນີ້. ໃນເດີ ມີໄດ ເອົາມີກະຖັງລ້າງໝໍ້ລະ ຂອບບອກເຈົ້າປູ່ເຈົ້າຕາ. ເຄີຍໄປບໍ່? ສ່ວນທີ່ເຫຼືອກໍພວກເຮົາ ໄປໃນພາໄປລູກ ພາກັນແຕ່ງຢູ່ຄົວກິນ ລ້າງໄມ້ເພິ່ນລາບເພິ່ນໄວ້ ເຮັດກິນແລ້ວກໍຍໍໄປສູ່ກັນກິນ ໄດ້ກິນເບິດຄູ່ຄູ່ຄົນຢູ່ໃນນີ້. ທາງນັ້ນເປັນແມ່ຄົວ ເພິ່ນປຸງແຕ່ງ ທາງນີ້ແມ່ນຜູ້ ເປັນຜູ້ຊຳແຫຼະ ນ້ຳປາເນາະ. ເປັນໄດ ຢາກຈາງແດ່ໜ້ອຍໜຶ່ງເນາະ. ຈາງໜ້ອຍໜຶ່ງ ແມ່ນຢູ່ ຈັ່ງວ່າມັນຢາກເຜັດ ມັນຈາງ. ສ່ວນຫຼາຍຄືວ່າແຫຼະ ເອົາ ບາງຄົນກິນຈາງ ບາງຄົນກິນ ກິນຫຼາຍຄົນກິນມັນແຊບຢູ່ດອກ. ຊີດນ້ຳປາໃສ່ໄດ້ແລ້ວ ເດ້ເກືອ ໃສ່ເກືອ ນັ້ນ ເອົາມາຊິໃສ່ໃນຊັ້ນ ກິນກະປູກະປູກມັນເດ້ ເດ້ ເອົາຫັ້ນເດ້ ໃສ່ຈັກໜ້ອຍ ເອົາຫັ້ນເດ້ ແມ່ນແລ້ວ ຈັກບໍ່ເຜັດ ໃສ່ ໃສ່ ຍຸບຢູ່ໂລດນີ້ ຮະ ຖາມມັນວ່າກະດູກຍັງບໍ່ ບໍ່ຕົ້ມບໍ່ ບໍ່ຕົ້ມ ເອົາໄວ້ ຄົນ ເອົາໄວ້ເລີຍເນາະ ຄົນເອົານັ້ນແຫຼະ ຄົນ ເຮົາບໍ່ຖາມ ຊ້າເດ້ ມັນຊ້າເດ້ ເພິ່ນມັນຊິສຸກ ເຈົ້າຊິໄດ້ເອົາ ຕ້ອງຖາມໄປກ່ອນ ຕົ້ມມັນ ເອົາ ຖາມມາໄວ້ ມັນກໍແມ່ນຕົ້ມໆ ແລ້ວແຫຼະ ຕົ້ມ ຢ່າມາຖ່າຍກັນນະ. ເມື່ອໃດກັບກຸງເທບບໍ່ເຖົ້າ? ຍັງບໍ່ໄດ້ກັບບໍ່? ບໍ່ໄດ້ກັບນະ. ໂອ້ ຮຽກວ່າຢູ່ເຮັດນາບໍ່? ເຮັດນາຍັງ ພໍແລ້ວ ບໍ່ ອັນນີ້ກໍຄົນບ້ານເຮົາພີ່ນ້ອງເອີຍ ເພິ່ນໄປທຳການທຳງານຢູ່ກຸງເທບ ເຮັດຜ້າປ່າມາ ປະທານຜ້າປ່າມາທອດບ້ານເຮົາວ່າຫັ້ນນະ. ປີໜ້າເອົາມາອີກ. ເອີ ປີໜ້າເຮັດມາອີກ ມັນໄດ້ເນາະ. ເຮັດຈັ່ງໃດບໍ່ໄດ້ໄປລະເທື່ອກໍໄດ້. ນັ້ນແຫຼະ ຈັ່ງວ່າບໍ່ໄປກໍຜູ້ໃໝ່ ຄົນໃໝ່ ໄປກໍ ຫາສາຂາໂທຫາກັນເນາະ. ຜູ້ໃໝ່ ຮະ ເບິ່ງ ລອງເບິ່ງດອກຢານຳເພິ່ນກ່ອນ. ບໍ່ໄດ້ໄປກໍໄດ້. ມາ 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 ມາ. ເບິ່ງ ລອງຢາດອງນຳເພິ່ນກ່ອນ. ເອົາແຕ່ຜາຂ້າງມັນ ເອົານັ້ນນະ ເອົາດອກອອກນະ ເອົາກະດູກມັນໄວ້. ເອົາແຕ່ຊີ້ນ ມັນຫຼາຍຄົນ ເອົາໄປວາງລົງໄຟເບິດນີ້ ເອົາ ຄັກເລີຍ. ສາດ ສາດເດີ ມັນຫຼາຍຄົນສາດ. ແມ່ນຂອງເຮົາແຫຼະ ເຈົ້າປູເຈົ້າຕາ ກິນນຳລູກນຳຫຼານ ແມ່ນເລີຍ ເຢັນລົມເຢັນລ່າງ ເອົາເກືອທານຳ ກ່ອນພີ່ນ້ອງເອີຍ. ມັນຫຼາຍຄົນກິນໄດ້ ມັນໃຫຍ່ຊື່ໃຫຍ່ກະດູກເດີ. ດຽວເອົາ ເອົາໜ້ອຍໜຶ່ງ ເຫຼົ້າຂາວບ້ານເຮົາ. ເອົາຢູ່ບໍ່? ເອົາໜຶ່ງແທ້. ສົມກີດາວເພັດວ່າເຫຼົ້າຂາວບ້ານເຮົາກິນແລ້ວມັນແຊບແທ້ນະ. ເຫຼົ້າບໍລິສຸດເດີ ເຫຼົ້າບໍລິສຸດເລີຍ. ມັນແຮງເຕີບບໍ່? ແຮງເດີ ແຮງເດີເຫຼົ້າຂາວບ້ານເຮົາເນາະ. ແຮງກວ່າເຫຼົ້າໄທນະ. ບໍ່ແມ່ນ 50 ດີກຣີບໍ່? ກວ່າແລ້ວເວີຍ. ເຫຼົ້າເສືອນີ້ມັນຈັກດີກຣີ? ເຫຼົ້າເສືອ 40 40 ບໍ່? ມັນເປັນບາງຍີ່ຫໍ້. ເຫຼົ້າຕົ້ມບ້ານເຮົານີ້ແຮງກວ່າເນາະ. ແຮງກວ່າ ເຫຼົ້າບ້ານເຮົາພີ່ນ້ອງເອີຍ ແຮງກວ່າຫຼາຍ. ເຫຼົ້າຂາວບ້ານເຮົາ ເຫຼົ້າຕົ້ມ ຕ້ອງກິນບາດໃສ່ເຈົ້າເລີຍ. 40 ນະບໍ່? ແຮງ ຍ່າງໄປທາງເພື່ອນຜູ້ໃຫຍ່ນຳດີ. ຈັກໜ້ອຍຊິເລາະໄປທາງນັ້ນ. ອັນນີ້ມານັ່ງແກ້ມຄາໂຄງນຳເພິ່ນ. ທາງເພິ່ນ ໄປ ຍ່າງໄປທາງນັ້ນອີກກ່ອນພີ່ນ້ອງເອີຍ ບັດນີ້. ແມ່ຄົວເພິ່ນມີແຕ່ແມ່ຄົວສີມືດີໆທັງນັ້ນເລີຍ. ເຮັດ ອັນນີ້ຊິເປັນເຈົ້າພາບເພິ່ນ ເພິ່ນມາແກ້ບາແກ້ບົນ. ເຈ້ໃຫຍ່ໃຈສະປອດພີ່ນ້ອງເອີຍ ໄດ້ສົມຄວາມມຸ່ງມາດປາດຖະໜາ ເພິ່ນກໍມາແກ້ ແກ້ແລ້ວກໍບາຕໍ່ອີກ ຄັນໄດ້ອີກກໍມາແກ້ອີກ. ໂອ້ ທາງນັ້ນເອີ້ນຕັບເອີ້ນຍໍພີ່ນ້ອງ ຊິໄປເບິ່ງບັນຍາກາດທາງນັ້ນກ່ອນ. ເບິ່ງບັນຍາກາດທາງນີ້. ເອົາ ເຊີນແຊບ ເຊີນແຊບ ເອົາ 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 ອັນ ຊິຖ່າຍໃຫ້ພີ່ນ້ອງເບິ່ງກ່ອນ ໄດ້ຖ່າຍກໍພໍໃຈແລ້ວແມ່ເຖົ້າ. ເອົາທັງໃຫ້ ມອບໃຫ້ທັງປະທານເພິ່ນຊະ ກິນ ກິນອີ່ມຊະກ່ອນ ຈັ່ງຊິກິນນຳຫຼັງ. ອັນນັ້ນ ປະທານເພິ່ນ ນີ້ທ່ານຮອງນັ່ງຮຽງກັນໃສ່ຫຼາຍນີ້ແມ່ນແຫຼະ ທ່ານຮອງ ຜູ້ນັ້ນກໍທ່ານຮອງ ທີມງານຊຽງໝຽງເຮົາພີ່ນ້ອງເອີຍນີ້ ບໍ່ໄດ້ໄປ ຊ່ວງນີ້ຝົນຕົກແລ້ວ ແລ້ວບໍ່ໄດ້ກິນແລ້ວກະຕ່າຍນະ ໄປນຳເພິ່ນ ໂອ້ ຄັກ ຖືກຮອດສອງຮອດສາມບ່ວງດຽວ ມັນບໍ່ທ່ຽວທາງ ຝົນຕົກແລ້ວບໍ່ທ່ຽວ ເຮົາບໍ່ຈັກບ່ອນຊິໃສ່ ມັນກິນໄປທົ່ວທີບ. ເອົາ ເອົາ ເອົາເລີຍ. ໂອ້ ຂອບໃຈ ຂອບໃຈທີ່ເປັນຫ່ວງທາງທ່ານຮອງນາຍບ້ານເພິ່ນ. ຫຼັງຈາກແລ້ວ ສ່ວນທີ່ເຫຼືອກໍເອົາມາເຮັດສູ່ກັນກິນ ໃຫ້ໄດ້ກິນເບິດສູ່ຄູ່ສູ່ຄົນ. ກິນເຂົ້ານຳເພິ່ນກ່ອນພີ່ນ້ອງເອີຍ ບາດນີ້ ມາ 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 ແນມເບິ່ງບ່ອນເຂົ້າບໍ່ມີພີ່ນ້ອງ ຊິເຂົ້າແລ້ວນັ້ນນະ ຊິເຂົ້າທັງເຈົ້າພາບເພິ່ນ. ມາຕັ້ງວົງໃໝ່ວ່າຊັ້ນ ມັນບໍ່ແຊບພີ່ນ້ອງເອີຍ ຕ້ອງກິນນຳກັນຫຼາຍຄົນ ເຂົ້າໄປກິນນຳເພິ່ນພຸ້ນລະ ກິນຫຼາຍຄົນມັນຈັ່ງແຊບພີ່ນ້ອງເອີຍ. ກິນທັງ ຜັກຄົບຊຸດເລີຍ ກິນນຳເພິ່ນກ່ອນ. ເອົາ ຜັກກູເສືອນະ ພໍ່ໃຫຍ່ ຜັກກູເສືອ. ອີພໍ່ນະ ກ້ອຍແຈ່ວຈົນໄດ້. ເອົາ ລູກພີ່ ເອີ້ນເອົາໂລດເດີ ຕົວໃດມັນກໍແບບມັນເປັນກັນເອງຜູ້ໃດນີ້. ອັນນີ້ນັ້ນເຮົາກໍເອົາມາແຄມເຮົາ ເຮົາກໍຕັດເອົາໃສ່ກັນລະສອງໜ່ວຍນີ້ ແຕ່ວ່າ ໂອ້ຍ ຄັນເຮົາມັກແນວນັ້ນ ເຂົາກໍຈະຕາຍ ໃກ້ເຈົ້າພາບເພິ່ນດອກ ເຈົ້າກິນນີ້ຈຸແພ້ຮອດກະເພາະຮອດຫຍັງ ມັນໄດ້ ມັນຂົມ ເປືອງ ບໍ່ເປືອງແລ້ວ ຄ່ອຍແຊວເດ້ ຕຳເດີ ດີຕົວນັ້ນ. ຄວາມຈິງຂ້ອຍໃສ່ ເຈົ້າແມ່ນເຄີຍເຂົາບໍ່ ເຜັດໄດ້ກໍຢາກນະ ເຮົາຄ່ອຍ ໂອ້ ໃສ່ຂ້ອຍນີ້ກໍໄດ້ຄືກັນ ຂ້ອຍໄດ້ຫົວຫວານໃສ່ ເຈົ້າເປັນຜູ້ເຖົ້ານີ້ແລ້ວ ເຈົ້າ ຈຳໜ້ອຍໜຶ່ງ ກັນວ່າເຂົາແນ່ບໍ່ຍາກເນາະ ເຈົ້າກໍເລີຍບໍ່ໄຫວ ເອົາ ແບ່ງໃສ່ກັນ ຢູ່ແຕ່ໃສ່ບໍ່ເຄີຍເກົ່າ ເພື່ອບໍ່ ບັກພິກຍີ່ຫໍ້ດຽວ 3 ໂລດຽວ ຍຸບໂລດເນາະ ພິກຕຳກັບບັກພິກປົ່ນ ອັນບັນ ໃຜມັກສົ້ມຜັກກຸມອະ ໂອ້ ນີ້ຊີ້ນງົວຜົມ ເພິ່ນກິນສົ້ມຜັກກຸມ ຕັ້ງທ່ານ້ອງເພິ່ນ ໂອ້ ແບບຄັກຂະໜາດເນາະ ຫຼືວ່າຈັ່ງມັກອີ່ຫຼີບໍ່ ສົ້ມຜັກກຸມໃນຖ້ວຍ ໂອ້ ຂອງແຊບຂຶ້ນກັບຜູ້ມັກ. ແຕ່ໃນຍາມໃດກໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາໄດ້. ເຂົາກໍນັບຖືຜູ້ຄົນນີ້ແຫຼະ ເຂົາໄດ້ ເຈົ້າກວນເພິ່ນ ຮອດມື້ງາມຍາມດີແລ້ວ ຂອບບອກ ເຈົ້າປູ່ເຈົ້າຕາ ລູກຫຼານມາແກ່ມາປົດ ເທື່ອໜ້າບໍ່ໃຫ້ວ່າຍັງ ເທື່ອຫຼັງບໍ່ໃຫ້ວ່າຄ້າງ ມີແຕ່ຊິບາໃໝ່ຕໍ່ໄປ. ເບິ່ງໃຫ້ແຍງຕໍ່ໄປເນາະ ໃສ່ນີ້ຕໍ່ໄປກໍໄດ້ ບໍ່ໃຫ້ ບໍ່ໃຫ້ຖາມຄືນແລ້ວ ໃສ່ມາຕອມແລ້ວ ມາໃໝ່. ລາວວ່າບັດນີ້ຄັກແລ້ວ ບໍ່ຈັກແມ່ປວກ ບໍ່ຈັກຫຍັງນະ ມາກິນແລ້ວ ຜົວຜົວດີເບິດນະ ບາດນີ້ ຕູກູລູຫຼານບໍ່ລອງແລ້ວເວີຍ ໃນເຂົາດີ ເຂົ້າມາຜ່ານີ້ກ່ອນ ມາກິນນຳເມຍພີ່ນ້ອງເອີຍ ບໍ່ໄດ້ກິນນຳເມຍມັນບໍ່ແຊບນະ ຈັ່ງວ່າມານັ່ງກິນນຳກັນ ທາງໃນເປັນຂອງສຸກ ຊອຍແລ້ວແຫຼະ ຊອຍເຈົ້າແລ້ວແຫຼະ ນັ່ງ ໄຄແດ່ບາດນີ້ບໍ່ເຜັດປານໃດ ແຈ່ວ ຕ້ອງອັນເຜັດແຮງນະ. ປາຂາວຕັບຍັງບໍ່? ມານັ່ງກິນນຳແມ່ຄົວ ກິນຕົວສຸກມັນ ໂອ້ ເຈ້ເພິ່ນເຈັບຄໍ ເພິ່ນຫາກະມາ ຕາຈົນຂ້າງວ່າຂຶ້ນ ໃສລະ ໝໍເສື້ອເດ້ຊະ ຢູ່ໃສ? ຮະ? ບໍ່ ຢູ່ນາ ຜົວນີ້ເພິ່ນເອົາປາໄວ້ນາເພິ່ນ ພີ່ນ້ອງເອີຍ ເບິດແລ້ວໃດ ຄືບໍ່ຊ່ອຍແດ່ ຫາກະໄດ້ພັກຜ່ອນ ຊ່ອຍ ຊ່ອຍມາແດ່ ມື້ວານນີ້ຍັງບໍ່ທັນໄດ້ພັກຜ່ອນບໍ່? ບໍ່ແມ່ນດອກ ວານນີ້ບໍ່ທັນໄດ້ພັກບໍ່ວານນີ້? ຍັງໄປຢູ່ ມື້ວານນີ້ບໍ່ທັນພັກຜ່ອນ ພີ່ນ້ອງເອີຍ ເພິ່ນກໍໄດ້ໄປມ່ວນໄປຊື່ນ ມື້ນີ້ມາພັກຜ່ອນ ກິນເຂົ້າກິນປາ ພໍມີແຮງ ຊັ້ນ ໃສ່ທະຍອຍນີ້ເດີ ອ່ອນ ອັນແມ່ມ່ວນ ຮຽງກະບ້າກັບຊີ້ນໂລດ ໃຫ້ເຂົາຊອຍ ນັ່ງໄປແຫຼະ. ອັນນີ້ກໍເປັນຕໍໄມ້ຍາງໃຫຍ່ພີ່ນ້ອງເອີຍ ໄມ້ຍາງໂຕນີ້ໃຫຍ່ຂະໜາດ ໃຫຍ່ອີ່ຫຼີ ຍັງເຫຼືອແຕ່ຕໍມັນ ເພິ່ນຕັດເອົາໄປໄດ້ຫຼາຍປີແລ້ວ ເອົາໄປເຮັດ ໄປປຸກສ້າງ ໄມ້ຕົ້ນນີ້ໜ້າຕັ້ງແມັດປາຍ. ແຕ່ກ່ອນນີ້ຫ້ວຍນີ້ບໍ່ໄດ້ມາທາງນີ້ພີ່ນ້ອງເອີຍ ຫ້ວຍນີ້ມັນໄຫຼໂຄ້ງພຸ້ນ ທີ່ເຮົາແນມເຫັນນະ ມັນຈະໄຫຼໂຄ້ງພຸ້ນອອກມານີ້ ຫ້ວຍມັນຈະຄົດ ຄົດໂຄ້ງໄຫຼມາ ໄຫຼໄປພຸ້ນທາງນັ້ນ ແຕ່ວ່ານ້ຳໄຫຼລັດ ບາດນີ້ມັນໄຫຼທ່ຽວທາງໃໝ່ ມັນກໍລັດມານີ້ເລີຍ ກໍເປັນຫ້ວຍເປັນຮ່ອງ. ໂອ້ ພາກັນໄປຈັ່ງໃດລະ? ໄປຫຼິ້ນ. ໂອ້ຍ ລະວັງຕົກນ້ຳເດ້ ຢ່າມາຫຼິ້ນເດີແຖວນີ້ເດີ. ໂອ້ ເດັກນ້ອຍເພິ່ນມານຳພໍ່ນຳແມ່ ມາຫໍເຈົ້າປູ່. ແມ່ຍ່າງເຫຼືອແຕ່ລູກມັນ ໜ້າຕັກປະມານ 40-50 ນີ້ແຫຼະ. ໄປບໍ່ ໄປເອົາໝາກໄມ້. ຈຸດນີ້ເພິ່ນເອີ້ນທ່າຫໍ. ໄປເດີ ແຊບ ສົມຢູ່ເລີຍ. ຮະ ຜູ້ທີ່ກິນເຂົ້າກິນນ້ຳຮຽບຮ້ອຍ ເພິ່ນກໍມາບາຕໍ່ອີກ ທັງ ຜ.ອ. ເພິ່ນບາຕໍ່ອີກ. ປີໜ້າຄັນເພິ່ນໄດ້ສົມຄວາມມຸ່ງມາດປາດຖະໜາ ເພິ່ນກໍມາແກ້ອີກ. ບາອີກ ຄັນໄດ້ສົມຄວາມມຸ່ງມາດປາດຖະໜາມາແກ້ອີກ. ມາແກ້ອີກ ງົວອີກຄືເກົ່າ. ໂອ້ ໂດຍ ເພິ່ນມາແກ້ງົວໂຕໜຶ່ງອີກ. ເອົາ ເຈົ້າປູ່ເຈົ້າຕາເອົາຄັກໆເດີບາດນີ້. ຕາມຄວາມເຊື່ອເດີພີ່ນ້ອງເດີ ບ້ານເຮົາ ເພາະວ່າບ້ານເຮົານັບຖືເພິ່ນ ນັບຖືເຈົ້າປູ່ເຈົ້າຕາມາແຕ່ພຸ້ນແຫຼະ ແຕ່ປູ່ແຕ່ປູ່ ເກີດມາກໍເຫັນໂລດພີ່ນ້ອງເອີຍ ຫໍປູ່ຕາ ບ່ອນນັບຖືຂອງຊາວບ້ານເຮົາ ບ້ານໜອງຄອນ ກິນເອົາເດີແຕ່ລະຄົນ ເມືອງສອງຄອນ ແຂວງສະຫວັນນະເຂດ. ບໍ່ໄດ້ປັນໃຫ້ວ່າຊັ້ນ ກິນລົງທ້ອງເຮົາ ມັນເບິດເລີຍເດ້. ເຈົ້າຈະເອົາໄປໂທຫາຂ້ອຍ ເນາະ ລຸງຫວ່າງ. ວ່າມັນໂຕນ້ອຍເດ້ ໂຕຊຸດໜ້າແລ້ວເອົາໄວ້ໃສ່ໂຕໃຫຍ່ໆເນາະ. ງົວນ້ອງ ໃຈຫຼາຍໆເດີ ເອົາ ກໍຂໍໃຫ້ເຈົ້າພາບເພິ່ນເນາະ ຕາມຄວາມຄິດແລ້ວກໍມາໃຫ້ໂລດແລ້ວໂຕໜຶ່ງ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ມາບາມາບົນກໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາ ໃຫ້ລ່ຳໃຫ້ລວຍກວ່າເກົ່າ. ໂອ້ ມື້ນີ້ໃສ່ເສື້ອຄູ່ເນາະ ທັງເຈົ້າພາບເພິ່ນ ຢືນຮຽງກັນເບິ່ງດູ ຢືນຮຽງກັນເບິ່ງດູ ໄປ ຢືນຮຽງກັນເບິ່ງ. ເອົາ ມາເດີ ແຕ່ລະຄົນເດີ. ໂອ້ ເອົາ ຢືນຮຽງກັນເບິ່ງດູ. ມານະທ່ານຮອງ ອັນນີ້ທ່ານຮອງເດີ ນີ້ເດີ ທ່ານຮອງໄດ້ເນາະ ໄດ້ປີນີ້. ໂອ້ ໂຕ ປີໜ້າບໍ່ ມັນຊິແກ່ບໍ່ ຫຼືຈັ່ງໃດ? ປີໜ້າກະ ເພິ່ນໄດ້ແຫຼະ. ແກ່ງົວແລ້ວເວີຍ. ຖ້າໄດ້ ຖືກຫົກໂຕຈັ່ງຊິແກ່ບໍ່? ຫຼືວ່ານ້ຳກອກໄປຫຍັງໄດ້ເບິດ. ເຮັດຫໍປາສາດໃຫ້ໂລດນະ ຫໍປາສາດໃຫ້ ຖ້າໄດ້ຫົກໂຕ ຖ້າໄດ້ປີໜ້າ. ເອົາ ໂດຍ ຫົກໂຕກໍຫາໄດ້ຊ່ຳເຈ້ເພິ່ນ ເຈ້ ບໍ່ໄດ້ເປັນຫ່ວງນະ ຊ່ຳໄດ້ຊ່ຳເຈ້ ໃສຊ່ຳເຈ້ໃດ ໃສລະເຈ້ເດີ ໂຕໃດ ເພິ່ນກໍຍັງດີນະ. ໂອ້ ນີ້ບໍ່ ເບິ່ງ ເຈ້ເຮົາ ເຈ້ເຮົານີ້ ນີ້ ໄດ້ຊ່ຳເຈ້ນີ້ຊິມາແກ້ ເລັກບອກໄປຈົກເອົາອີກແລ້ວ. ປີໜ້າຄັນເຮົາໄດ້ເຄິ່ງໜຶ່ງຂອງເພິ່ນ ດຽວອັນວ່າ ຖ້າເຈົ້າຢາກໄດ້ເນາະ ແຕ່ລະປີແຫຼະ ບາໝູເພິ່ນ ເພິ່ນກໍໃຫ້ ນັ້ນແຫຼະ ປີໜຶ່ງເວລາປີໃໝ່ແຫຼະ ເອົາມາແກ້ເພິ່ນ ເພິ່ນກໍໃຫ້ໄດ້. ຫາມາໄດ້ ມີແຕ່ກໍມາແກ້ເພິ່ນເວີຍ ຄັນໄດ້ຊ່ຳເຈ້ນີ້ບໍ່ ລົດຈົກກໍໄດ້ ລົດດຳກໍໄດ້ ລົດໂພດກໍໄດ້ບໍ່? ຝາກທະນາຄານກໍໄດ້ຄືເພິ່ນບໍ່ ຈັ່ງຊິມາແກ້? ໄດ້ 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 ມີເງິນຈັກລ້ານໜຶ່ງ. ໄດ້ລ້ານໜຶ່ງກໍມາແກ້ ຊິສ້າງໂຄງຫຼັງຄານີ້ບໍ່? ເຈ້ເຮົານີ້ ນີ້ ນີ້ ເສື້ອຂານນີ້ ເສື້ອຂານນີ້ ຫຼາຍກວ່າ ບໍ່ວ່າໄດ້ເພິ່ນຫຼາຍກວ່າ ຄັນໄດ້ແລ້ວ ຊິມາສ້າງ ຢາກໄດ້ໂຄງຫຼັງຄານີ້ເນາະ ເຮັດບ່ອນນັ້ນ ກັບນ້ຳບາດານບໍ່? ນ້ຳບາດານນີ້ ຄັນໄດ້ຖືກ ເຊວໃຫ້ພຸ້ນນະ ໄດ້ກ້ອນໃຫຍ່ໆໄດ້ລະ ກ້ອນນ້ອຍໆກໍມັນບໍ່ຈຸບເດ້ ຫົກໂຕເນາະ 400 ລ້ານກໍງາບແລ້ວ ຄັນຖືກຫົກໂຕແລ້ວແມ່ນ ເອົາ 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 ເພິ່ນຊິໃຫ້ອີກດອກບາດນີ້ ເອົາ ສາທຸ ສົມຄວາມມຸ່ງມາດປາດຖະໜາ ແຕ່ລະຄູ່ແຕ່ລະຄົນ ບາດນີ້ ເອົາ ໂອເຄ ພີ່ນ້ອງເອີຍ ເຮົາກໍໄດ້ມາຮ່ວມເພິ່ນ ມາກິນຊີ້ນງົວນຳເພິ່ນ ເພິ່ນມາແກ້ບາແກ້ບົນ ທັງເຈົ້າພາບໃຫຍ່ໃຈສະປອດເພິ່ນ ທັງທ່ານ ຜອ ຄຳເຂນ ກໍຂໍໃຫ້ເພິ່ນຢູ່ດີມີແຮງ ສົມຄວາມມຸ່ງມາດປາດຖະໜາ. ເພິ່ນກໍໄດ້ບາຕໍ່ອີກ ຄັນປີໜ້າເພິ່ນໄດ້ ເພິ່ນດີສົມຄວາມມຸ່ງມາດປາດຖະໜາ ເພິ່ນກໍຊິມາແກ້ອີກເນາະ. ເອົາ ຄລິບນີ້ກໍຝາກຊ່ຳນີ້ກ່ອນພີ່ນ້ອງເອີຍ. ເອົາ ສາທຸ ສາທຸ ເຮົາກະມາຂໍບະນຳເຈົ້າປູ່ ນຳເຈົ້າປູ່ເຈົ້າຕາ. ຄັນນັ້ນນະ ບັດບໍ່ເຫັນເຮົາເດ້ ເຮົາເປັນຜູ້ເວົ້າ ແລ້ວກະໃຫ້ເພິ່ນເຫັນເຮົານຳເດ້ ເຮົາກະປິ່ນໃຫ້ເຫັນ ເຫັນເພິ່ນເນາະ. ເຮົາມາຂໍບະຂໍບຸນນຳເຈົ້າປູ່ເຈົ້າຕາ ສິບບ້ານຊາຫ້າບ້ານລື ກໍຂໍໃຫ້ຊ່ອງຂອງເຮົາເນາະ ທັງຄົນບ້ານນອກ ໃຫ້ມີຜູ້ຕິດຕາມຮອດ 100,000. ຄັນ 100,000 ມື້ໃດຜູ້ຂ້າຊິມາແກ້ບະແກ້ບົນງົວໜຶ່ງໂຕເນາະ. ກໍຂໍໃຫ້ເຈົ້າປູ່ເຈົ້າຕາເບິ່ງແຍງຄຸ້ມຄອງລູກຫຼານ ແລ້ວກະຄຸ້ມຄອງພີ່ນ້ອງຜູ້ທີ່ເຂົ້າຮັບຊົມຊ່ອງຄົນບ້ານນອກເບິດສູ່ຄູ່ສູ່ຄົນ ບໍ່ວ່າຊິເປັນທາງຝັ່ງລາວຝັ່ງໄທ ຫຼືທາງຕ່າງປະເທດເນາະ. ກໍຂໍໃຫ້ຢູ່ດີມີແຮງ ເຮັງໆປັງໆ. ຖ້າຫາກວ່າຄົນບ້ານນອກຮອດແສນຊັບສະໄຄຣບ໌ມື້ໃດເນາະ ຈະມາແກ້ບະມື້ນັ້ນເນາະ. ເອົາ ຂໍໃຫ້ເຈົ້າປູ່ເຈົ້າຕານຳຄຸ້ມຄອງລູກຫຼານ ແລ້ວກໍຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ເຮັງໆປັງໆ ສາທຸ.